ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມື້ນີ້ສາວເຈາະເພິ່ນຊິໄປຫວ່ານເຂົ້າເນາະ. ທີມງານສາວເຈາະ ໄປຫວ່ານເຂົ້າໄປ. ຕອນນີ້ຂ້ອຍເຫັນເພິ່ນອັນພົ່ນເຂົ້າພີ່ນ້ອງເອີຍ ໄປແວ່ເບິ່ງເພິ່ນພົ່ນເຂົ້າ. ແນນຫາກະເຄີຍເຫັນເຄື່ອງພົ່ນເຂົ້າຄັ້ງແລກໃນຊີວິດພີ່ນ້ອງ. ໂອ້ ພີ່ນ້ອງ ຄອງນ້ຳມາ. ໃສ່ໄດ້ຈັກໂລນີ້? ໂອ້ ຄັກຂະໜາດເລີຍ ພົ່ນວືນໆໆໆ ແປັບດຽວນະ. ສອງທາງນີ້ມັນເບິດສອງ 25 ໂລ. ໜັກດອກໂຫຍເນາະ. ຊິໜັກ ຄັນແມ່ນເຮົານີ້ເອົາແຕ່ເຄື່ອງມັນກະຄືຊິພາລົ້ມແລ້ວ. ໄມ່ໜັກນະ. ແມ່ນເນາະ. 10 ໂລນະ. ສາກແບັດບໍ? ມັນມີເຄື່ອງມັນເນາະ. ນ້ຳມັນໃນຫັ້ນເນາະ ຄິດວ່າສາກແບັດ. ຊື້ເທົ່າໃດເນີ້ຍ? 3500. ກະບໍ່ແພງປານໃດເນາະ. ໂອ້ ທໍ່ໃຫຍ່ຂະໜາດ ມັນກະໄວແຫຼະເນາະ ບືນໆເນາະ. ຕິດເອົາແບບນີ້. ໂອ້ ຄັກຂະໜາດເລີຍ. ຕ້ອງຍໍສອງຄົນເນາະ ມັນຈັ່ງຂຶ້ນ. ໂອ້ ໄປໄກຂະໜາດ. ປານເມັດຝົນ. ໄວກວ່າຫວ່ານເອົາບໍ? ແປັບດຽວແລ້ວເນາະ ສັດຈັກໆອອກ. ໂອ້ຍ ລົມຂະໜາດເລີຍ. ໂອ້ ໄວຂະໜາດ. ໂອ້ຍ ນ້ຳເຂົ້າເຕັມເບິດລະ ນີ້ແຮງຫຼາຍ ເຕັມໄຮ່ເລີຍ. ໂອ້ ຄັກຂະໜາດພີ່ນ້ອງ ເມັດເຂົ້າແບບສະໝ່ຳສະເໝີຄັກອີ່ຫຼີ. ເປັນຄະນາເບິດ. ທາງດຽວພໍໄຮ່ບໍ່ເນີ້ຍ? ທາງດຽວພໍໄຮ່ບໍ່? ອ້າວ ໝົດລະ. ປະມານກໍຍັງຢູ່. ແລ້ວລະ ແປັບດຽວ ແປັບດຽວແລ້ວລະ. ເມັດເຂົ້າ ມາໃກ້ຮອດທ່ານເຈົ້າ. ຕິດເອົາຄືຈັກ ກິນນ້ຳມັນ. ຄັກອີ່ຫຼີພີ່ນ້ອງ ຢາກໄດ້ເດ້ເນາະ 3000 ເທົ່າໃດເນາະ ລືມລະກີ້ນີ້. ພໍດີຄັກຂະໜາດເມັດເຂົ້າ. ເຕັມຖັງກໍໄດ້ໄຮ່ໜຶ່ງເນາະພີ່ນ້ອງ ນີ້ ໄຮ່ນີ້ແຫຼະ ໄຮ່ກໍບໍ່ໃຫຍ່ປານໃດ ຂະ ຄັນຖ້າຄົນຫວ່ານເອົາຫັ້ນຊິເປືອງແນ່ເນາະ ເຮົາກະບໍ່ໄດ້ເດ້. ເຄື່ອງຝົນມັນລະແບບລະອຽດເນາະ ສະໝ່ຳສະເໝີກັນ. ລວດເລັວທັນໃຈ. ລິນມາພີ້ ລິນ ລິນມາພີ້. ກິນໄດ້ໄໝຂະໜົມວະ? ມາຢືນເບິ່ງພໍ່ພົ່ນເຂົ້າ. ຊິແລ້ວແຫຼະວ່າ ອັນ ພົ່ນແປັບດຽວ. ທາງນີ້ເພິ່ນກະພົ່ນເອົາເນາະພີ່ນ້ອງ ສອງເຄື່ອງເລີຍ. ທຸກເຄື່ອງນັ້ນກະຕັ້ງຢູ່ເນາະ. ພົ່ນແບບລວດເລັວທັນໃຈ. ທາງນີ້ສອງເຄື່ອງເລີຍ ຊັ້ນຊິແລ້ວໄວ. ຖ່າຍສ່ວນເຂົ້າ. ໄວເດີ ສອງເຄື່ອງພຸ້ນນະ. ແລ້ວ ແລ້ວ. ຮຽບຮ້ອຍ. ນ້ຳອັນນີ້ເຢັນໆ ພີ່ນ້ອງເອີຍ. ເບິ່ງຫາ ເບິ່ງຫາ ເບິ່ງຫາແກ້ມນະ ແກ້ມຂຶ້ນມານູໜານະ. ມາ ມາ ຊິເອົາອັນ ເອົາວັດສະລິນ ເອົານັ້ນ. ຄ່ອຍໄຕ່ໄປໃນອັນແຄມນີ້ເລີຍ ຢ້ານຕົກເດ້. ເຮັດບ່ອນປູກຜັກບໍ່ນີ້? ຮະ? ບ່ອນປູກຜັກບໍ່? ສະບາຍແລ້ວ ມັນມີຄອງນ້ຳອັນນີ້. ປ້າ ມື້ນັ້ນມາຍັງບໍ່ທັນໄດ້ຫຼາຍສ່ຳນີ້ ມື້ນີ້ຊິເຕັມຄອງລະ. ໂພດບ່ອນປູກຜັກ. ທາງນີ້ຂຸດໜານຜັກ. ໜານຜັກນີ້ ປູກແບບລຽບຕາມຄອງອັນນີ້. ເຫັນແລ້ວບໍ່ ຮູນ້ຳຫະ? ເຫັນແລ້ວ ມາດຶງນຳກັນ. ປ້າໄປເບິ່ງພົ່ນເຂົ້າທີ່ນີ້ ຄັກມັນຄັກເດ້. ໄປເບິ່ງເຂົາເຈົ້າພົ່ນເຂົ້າ ຄັກມັນຄັກເດ້. ເຮົານັ້ນຫວ່ານເອົາເວາະ ເຮົານະ ເຮົາບໍ່ມີເຄື່ອງພົ່ນ ໃຊ້ມືຢ່າງດຽວ. ໄປດຶງອັນນັ້ນຊ່ອຍສາວຈໍ້ກ່ອນ ໃຫ້ບ່ອນປ່ອຍນ້ຳເຂົາເນາະ. ອັນນີ້ພົ່ນຊິປ່ອຍອອກ. ນີ້ພີ່ນ້ອງ ເຂົາເຈົ້າພົ່ນແລ້ວ ໄວຂະໜາດເນາະ ແປັບດຽວ. ເມັດມັນແບບສະໝ່ຳສະເໝີເນາະພີ່ນ້ອງ ຖີ່ກໍບໍ່ຖີ່ ຫ່າງກໍບໍ່ຫ່າງ ພໍດີງາມ. ນາສາວເຈາະລະຫວ່ານ ໃສ່ຄົນຫວ່ານເອົາ. ໂຕນີ້ຈະເປັນນາສາວເຈາະເນາະ. ວັນນີ້ເຮົາກໍຊິມາຫວ່ານເຂົ້າຊ່ອຍສາວເຈາະຈ້າພີ່ນ້ອງ. ຕອນນີ້ເພິ່ນກຳລັງກວດກາເບິ່ງນ້ຳເບິ່ງໃນກ່ອນເພິ່ນວ່າ. ນີ້ ເອົາລົງມາແລ້ວ ສາວເຈາະແບກລົງມາຜູ້ດຽວນີ້ ເກັ່ງຂະໜາດເລີຍ. ຍິງແກ່ງແຫ່ງນາຫວ່າງ. ເປັນຈັ່ງໃດ ພໍຫວ່ານລະບໍ່? ພໍຫວ່ານແລ້ວ. ຫວ່ານໄຮ່ໃຫຍ່ຫຼືໄຮ່ນ້ອຍ? ຫວ່ານໄຮ່ໃຫຍ່ບໍ່? ຫວ່ານໄຮ່ໃຫຍ່ບໍ່? ເພິ່ນພີ່ນ້ອງ. ສຸດສາຍຕາ. ເຈົ້າ ທາງນັ້ນກະພົ້ນ ທາງນັ້ນກະພົ້ນ ທາງນີ້ຫວ່ານເອົາ. ຫວ່ານໄຮ່ຍາວແລ້ວພີ່ນ້ອງ. ໂອ້ ໄຮ່ຍາວຂະໜາດເລີຍ ທາງນັ້ນພົ້ນ ທາງນີ້ຫວ່ານ. ອໍ ງອກເຂົ້າ ຄັກຂະໜາດເລີຍ ອອກຄັກຂະໜາດບາດນີ້. ຫວ່ານລົງມາແຕ່ທາງນັ້ນ ລົມພັດມາທາງນັ້ນ. ຫວ່ານໄປຍາວບໍ່ບາດນີ້? ໃຫ້ມັນທໍ່ກັນເລີຍ. ສາວເຈາະຫວ່ານເຂົ້າເດີພີ່ນ້ອງ. ມັນຊິຫວ່ານທາງແຄມຄັນພີ່ເຮົານະ. ວ່າເພິ່ນຊິສຸດ. ຕອນນີ້ບໍ່ມີຄົນຈັບກ້ອງໃຫ້ເນາະພີ່ນ້ອງ ຕ້ອງໄດ້ຈັບເອງ. ຈັກໜ້ອຍກໍຊິຫວ່ານເຂົ້າເນາະ. ດຽວຖ່າຍເບິ່ງສາວເຈາະຫວ່ານເຂົ້າ. ຫວ່ານບໍ່ຫ່າງ ແລ້ວກໍບໍ່ຖີ່ປານໃດເນາະພີ່ນ້ອງ ພໍດີ. ໂອເຄເນາະພີ່ນ້ອງ ຕອນນີ້ກໍຂໍຕົວຫວ່ານເຂົ້າກ່ອນ. ໄດ້ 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 ໄດ້ຊິຫວ່ານລະ. ຜູ້ແບກເຂົ້າ. ງອກເຂົ້າງາມອີ່ຫຼີພີ່ນ້ອງ. ສາວແນນລຸ້ນອອງຖົງເລີຍ. ງານແລກຂອງປີ ພາກັນຫວ່ານເຂົ້າ ແຕ່ເຮົາບໍ່ມີແນວຝົນເຂົ້າເນາະທຸກຄົນ ໄປໃສ່ໄປກ່ອນ ປະຢັດຊ່ອຍກັນ. ເຂົາເຈົ້າມີເຄື່ອງພົ່ນຄັກເນາະ ເອີຄຳ. ເອົາລະມື ເຮົາໃຊ້ມືເຮົານະ ປະຢັດ. ເຈົ້າໃຊ້ເຄື່ອງ ປະຢັດ ປະຢັດ. ກິນນ້ຳມັນ ມັນໃຊ້ນ້ຳມັນໄດ້. ເງິນເວີຍ ເອົາເງິນ ເອົາຊື້ນ້ຳມັນມາໃຊ້ອີກ. ເອົາໄວ້ຊື້ກະແລັມກິນ ວ່າໄປ ປະຢັດຊ່ອຍກັນ. ບໍ່ທົ່ວ ບໍ່ທົ່ວເນາະ ໄປຮຸ່ງ ຈັກທົ່ວບໍ່ທົ່ວ ງານແລກຂອງເພິ່ນ. ທົ່ວບໍ່ທົ່ວ ມັນອອກຈັງຫວະກະ ສອບເຂົ້າແບ່ງເຄິ່ງ ເນາະ ອັນແຂ່ງກັນກັບເຄື່ອງພົ່ນ. ບໍ່ຄື ບໍ່ຄື. ໃຄແນ່ແຕ່ຫຼາຍຄົນເນາະ ຄັນຄົນດຽວນະ ໂອ້ຍ ບໍ່ໄຫວ. ຮຽບຮ້ອຍ ຮຽບຮ້ອຍເນາະ ເຮົາຫວ່ານ ຈັກໄຮ່ກໍກິນນີ້. ຍັງນາເຮົາແລ້ວ ຍັງຫວ່ານຕໍ່ ຢາກເຂົ້າແລ້ວ. ຢາກເຂົ້າແລ້ວ ຈັກໂມງລະບໍ່ຮູ້ ກາຍທ່ຽງແລ້ວ. ເສັ້ນສັດເສັ້ນໆ. ຕອນນີ້ເຮົາກໍຫວ່ານແລ້ວແລ້ວຕອນເຊົ້າເນາະພີ່ນ້ອງ. ໂອເຄເນາະ ສຳລັບຄລິບນີ້ກໍຂໍຈົບສ່ຳນີ້ເດີ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແນ່ເດີ ແລ້ວກໍຂອບໃຈທຸກຄົນທີ່ບໍ່ກົດຂ້າມໂຄສະນາເດີ. ບາຍບາຍ ພົບກັນຄລິບໜ້າຈ້າ.